ສະບາຍດີ ຕອນນີ້ເຮົາກໍຢູ່ກັບອ້າຍນ້ອງສາຍຢູ່ສວນລ້ຽງເປັດເພິ່ນ ຫຼືວ່າຟາມລ້ຽງເປັດເພິ່ນ ຢູ່ບ້ານອີໄຫຼ ເມືອງນາຊາຍທອງ ແລ້ວກໍແຂວງກຳແພງນະຄອນເນາະ. ແມ່ນລະ. ຊື່ແພງ ຊື່ແພງເນາະ ວ່າເພິ່ນຊິພາເຮົາໄປເລາະເບິ່ງເປັດ ແລ້ວກໍເພິ່ນຊິເກັບໄຂ່ ແລ້ວກໍເອົາເປັດອອກແນວໃດ ແລ້ວກໍເພິ່ນຊິພາໄປເບິ່ງວ່າເປັນແນວໃດ. ເອົາໄປເບິ່ງ. ເລີ່ມຈາກຫົວອາຫານໄປໃຫ້ມັນ. ເອົາຫົວອາຫານກ່ອນວະນີ້. ຫົວອາຫານແຕ່ລະເປົາ. ອໍ ກ່ອນອື່ນໝົດແມ່ນຫົວອາຫານກ່ອນເນາະ. ແຕ່ລະເປົາ ແຕ່ລະເປົາມັນເປັດເຮົານ້ອຍ. ໄປ ບາດນີ້ ອັນນີ້ເນາະ. ໂອ້ ລໍ້ເຈົ້າຄັກໆເນາະ. ເຮັດພິເສດບໍ່ ຫຼືວ່າແນວໃດ? ເຮັດເອົາເລີຍ. ເຮັດເອົາ ດັດເອົາ ເຮັດເອົາ. ບໍ່ຕ້ອງໄດ້ຊື້ເຂົາຕົວະຊິ. ເພື່ອບໍ່ໃຫ້ມັນໄດ້ຫຍໍໜັກເດ້. ແຕ່ລະມື້ເຮັດແບບເກົ່ານີ້ຕະຫຼອດບໍ່? ແຕ່ລະເຊົ້າ ປະມານ 6 ໂມງເຄິ່ງແລ້ວເລີ່ມເຮັດແນວນີ້ໂລດ. 6 ໂມງເຄິ່ງແລ້ວກະເລີ່ມເຂົ້າມາເຮັດເກືອ. ເກືອແລ້ວກະ ເຂົ້າໄປນີ້ ຈຶ່ງປ່ອຍ. ເປົາໜຶ່ງເນາະ ເອົາຖອກ. ເປົາໜຶ່ງ ເທື່ອລະເປົາ 20 ເປົາ. ປິດປະຕູບໍ່? ແລງ. ປິດບໍ່ປະຕູນີ້? ຮະ? ປິດບໍ່? ບໍ່ ບໍ່ປິດກໍໄດ້. ເປີດໄວ້ເລີຍວະ. ຖອກໃສ່ຮາງນີ້ເນາະ ບາດນີ້ເນາະ. ແມ່ນ. ເອົາໃສ່ຮາງ. ຕອນນີ້ເປັນເວລາເຊົ້າປະມານ 6 ໂມງເຄິ່ງ. ແປວ່າຍ້ອນຄວາມໜັກຂອງເຮົາ. ໂອ້ ເປັນໄງຕົວະຊັ້ນນີ້? ອັນນີ້ເພື່ອ ນະ ມີບ່ອນຫ້າມບ່ອນຫຍັງຕົວະນັ້ນນະ? ມີບ່ອນຫ້າມບ່ອນຫຍັງ ບ່ອນປິດ ໃສ່ໄປພໍແລ້ວເຮົາກໍປິດ ນະ ເພື່ອບໍ່ໃຫ້ມັນເຫ່ຍ. ບໍ່ໃຫ້ມັນເຫ່ຍເນາະ. ເພື່ອບໍ່ໃຫ້ມັນເຫ່ຍລົງດິນຫຼາຍ. ໂອ້ ເບິ່ງເພິ່ນນະ ເພິ່ນຢາກກິນຫຼາຍເດ້ເນາະ ເປັດຫັ້ນເນາະ. ເພິ່ນຫິວແຮງເດ້ນະ ຮູ້ຈັກອີກເດ້ນະ. ໂອ້ ຮູ້ແຫຼະ. ເພິ່ນຟາມເພິ່ນກໍໄດ້. ເພິ່ນ ທະຫານເພິ່ນກຳລັງຫິວເຂົ້າ. ໄປ ໜຶ່ງ ສອງ ສາມ ສີ່ ໂອ້ ຫຼາຍຮາງເຕີບຕົວະນີ້ນະ. ຕ້ອງໄດ້ຊຳນານ ຄັນບໍ່ຊຳນານກະໃສ່ບໍ່ຖືກຮ່ອງ ແລ້ວກໍບໍ່ສະເໝີອີກ. ອັນຫຼາຍອັນໜ້ອຍຊັ້ນເດ້ ຄັນບໍ່ຊຳນານນີ້ເນາະ. ຊັ້ນກໍບໍ່ຄວາຍກັນເດ້. ແຕ່ລະເຊົ້າຕ້ອງໄດ້ເຮັດແນວນີ້ ໄດ້ຈັ່ງປ່ອຍ. ທຸກຢ່າງເຈົ້າເຮັດເອງເບິດຫວາ? ເຮັດເອງ ທຸກຢ່າງເຮັດເອງ ເຮັດເອງເບິດ. ເບິດລະຫວາ? ຍັງ ຍັງໜ້ອຍໜຶ່ງ. ອໍ ໂອ້ ໃສ່ຕົວນັ້ນແຫຼະ. ເຕີມຕົວໃດ ຕົວໃດເອົາ ຕົວນີ້ມັນນ້ອຍ ຕົວນີ້ຢາກນ້ອຍ. ໃສ່ຕົວນີ້. ເບິດ ຈົບໝົດ. ໝົດແລ້ວ. ອັນນີ້ເຮັດຫຍັງບາດນີ້? ປ່ອຍແລ້ວບາດນີ້. ປ່ອຍບໍ່? ເອົາ ປ່ອຍ ປ່ອຍບາດນີ້. ບາດນີ້ເອົາ ປ່ອຍອອກມາ ອາຫານໃສ່ນີ້ແລ້ວກໍປ່ອຍບາດນີ້. ໂອ້ ສຽງດັງຂະໜາດ ມາຢູ່ພີ້ກໍໄດ້ ທະຫານ. ໂອ້ ພວກຊິອອກມາເດ້ບັດນີ້ ເອົາໄປ. ໂອ້ ໂອ້ ແລ່ນໄປພຸ້ນ ໄປພຸ້ນ. ໂອ້ ຫິວແຮງເດ້ເນາະ. ແລ່ນອອກມານີ້ແຫຼະ. ໝົດເລີຍບັດນີ້ ໝົດ 500. ໂອ້ ບໍ່ມາຍົມກິນບັດນີ້ 500 ໂຕເນາະ. 500 ໂຕ. ໂອ້ ຮະ ໂອ້ ຄ່ອຍໄປ ມັນແລ່ນໜີ. ມັນແລ່ນໜີ ຊິໄປລົງສະພຸ້ນນັ້ນນະ. ເອີ ແລ່ນໜີແຫຼະ ລົງສະ ກິນແລ້ວກໍລົງໄປ. ໂອ້ ລາງໂຕກໍລົງໄປແລ້ວຂຶ້ນມາກິນຊະຫວາ? ເອີ ລົງໄປ ມັນຫິວ ມັນກໍຂຶ້ນມາ. ໂອ້ ມັນຫິວແລ້ວມັນກໍຂຶ້ນມາກິນ. ຫຼາຍໆກໍລົງນ້ຳພຸ້ນ. ເອີ ແລ້ວຂຶ້ນມາອີກ ຂຶ້ນມາອີກ. ແໝ ຂຶ້ນມາອີກແລ້ວບັດນີ້. ແລ້ວກໍບັດນີ້ກໍເລີ່ມເຈັບໄຂ່. ເອີ ເລີ່ມເກັບໄຂ່ແລ້ວບັດນີ້. ເອີ ເລີ່ມເກັບໄຂ່ ແຕ່ວ່າໄຂ່ກອງອາຍຸອາຍາຊີ້ຕົວະບັດນີ້. ໂອ້ ມັນເປັນຫຍັງມາໄຂ່ນີ້ແບບຢູ່ໝ່ອງດຽວນີ້ນະ ກອງຢູ່ໃນໄຂ່. ເປັນຫຍັງມັນມາໄຂ່ຢູ່ແຕ່ບ່ອນດຽວຫວາ ລຸບໆຊີ້ຫວາ? ໂອ້ ຄັນບໍ່ເບິ່ງຢຽບ ແທ້ໆ ຢຽບໄຂ່ໄດ໋ນີ້ເນາະ. ເປັດ 500 ໂຕ ກະໄຂ່ກະຊິປະມານ 400 ປາຍ ເພາະວ່າເປັດໂຕໜຶ່ງມັນກະໄຂ່ໜ່ວຍໜຶ່ງ ແຕ່ລະມື້ໄດ້ໜ່ວຍໜຶ່ງ. ມັນເປັນຫຍັງໄຂ່ໝ່ອງດຽວຈັ່ງຊີ້ ມັນບໍ່ໄຂ່ສັກກະຈາຍ ມັນຕ້ອງມາໄຂ່ຈັ່ງຊີ້ຫວາ? ເອີ ໄຂ່ຊີ້ເດ້. ໂອ້ ເຮົາຄ່ອຍນຶກວ່າມັນຊິໄຂ່ແຕ່ເພິ່ນເກັບເອົາ ບໍ່ແມ່ນເນາະ. ມັນຕ້ອງໄຂ່ແບບນີ້. ບັດນີ້ເຈົ້າເກັບບໍ່ບັດນີ້? ເອີ ເກັບນີ້ກໍ ເກັບ ເກັບນີ້ກໍດົນເດ້ ເທື່ອຊິແລ້ວເທື່ອລະໜ່ວຍເນາະ. ເອີ ຈັບນັ້ນນີ້ແຫຼະ ເອົາຊີ້ແຫຼະ. ເອີ ໄປຊີ້ແຫຼະ ເຈັບທາງໃດກ່ອນກໍເຈັບ. ກໍປະມານ 400 ປາຍ 500 ເນາະ ຄິດວ່າ 400 440 50 ປະມານ 450 ບາງໂຕມັນກໍໄຂ່ຊ້າບໍ? ໄຂ່ຊ້າ ໃສ່ຕອນສວຍອີກ. ເອີ ຕອນສວຍເພິ່ນມາໄຂ່ບັດນີ້. ເອີ ຕອນສວຍ ຕອນສວຍ ຕອນສວຍໄຂ່ພຸ້ນລະ ນຳກາງເດີ່ນພຸ້ນລະ. ໂອ້ ເອົາກາງເດີ່ນເລີຍຫວາ? ເອີ ເປັນມົ້ງຂອງເພິ່ນເດ້. ເຮັດມົ້ງໄຂ່ ເຄີຍໄຂ່ບ່ອນໃດກໍໄປໄຂ່ບ່ອນນັ້ນເດ້. ບາງໂຕມັນກໍໄຂ່ນອກໄຂ່ລາດເດ້. ເອີ ໄຂ່ນີ້ສ່ວນຫຼາຍວ່າໜ່ວຍໃຫຍ່ເນາະ ຂອງເຈົ້າເນາະ. ເອີ ໃຫຍ່ເດ້. ໂອ້ ໃຫຍ່ ມັນໝາຍຄວາມວ່າ ເຮັດຈັ່ງໃດເຮົາຊິໃຫ້ມັນໄຂ່ໜ່ວຍໃຫຍ່ ໆ? ຕ້ອງໄດ້ໃຫ້ກິນໃຫ້ມັນອີ່ມ. ກິນໃຫ້ອີ່ມບໍ? ປະຢັດຫົວອາຫານບໍ່ໄດ້. ໂອ້ ໄຂ່ໜ່ວຍໃຫຍ່ອີ່ຫຼີ. ຕ້ອງໃຫ້ອີ່ມ ແລ້ວກໍໃຫ້ຜັກ. ຜັກອັນ ຜັກຕົບ ຜັກຫຍັງທຳມະດາເຮົານີ້ແຫຼະ. ຜັກຕົບຜັກຫຍັງມັນກິນ ມັນໄດ້ກິນອີ່ມແລ້ວໄຂ່ຈະໃຫຍ່. ເປັດນີ້ກິນຫົວອາຫານແລ້ວໄຂ່ເນາະ. ແມ່ນ. ໝາຍຄວາມວ່າ ກິນຫົວອາຫານໄຂ່. ບໍ່ມີຕົວຜູ້ເລີຍຕົວະ. ຄັນມີຕົວຜູ້ນີ້ມັນກໍຊິປະສົມພັນແບບທຳມະຊາດ ຄື ເອີ ແບບທຳມະຊາດ ກໍມີຢູ່ປະມານສອງໂຕ ສາມໂຕນີ້ແຫຼະ ໃນນັ້ນນະ. ເອີ ເວລາຊື້ມາບໍ່ຮູ້ວ່າຕົວຜູ້ຕົວແມ່? ບໍ່ຮູ້ເລີຍ. ດຽວນີ້ກຳລັງສັ່ງເຂົາເຈົ້າ 20 ໂຕ. ຕົວຜູ້ ເຮັດຕົວຜູ້ມາໃສ່ລະຊິເຮັດແບບວ່າ ແຍກ ແຍກບໍ່? ເອີ ຢາກແຍກອອກໃຫ້ມັນເປັນໄຂ່ລູກ. ໂອ້ ເຮັດໄຂ່ລູກຂາຍ. ເອີ ເຮັດໄຂ່ລູກ. ໂອ້ ຄົນກໍມັກກິນໄຂ່ລູກເດ້ ຖ້າໄຂ່ລູກນີ້ ຄົນມັກກິນໄຂ່ລູກ. ເອີ ຄົນ ເຮັດເປັນໄຂ່ລູກ ອັນນີ້ມັນຈະບໍ່ເປັນເດ້. ອັນນີ້ບໍ່ເປັນບໍ່? ບາງພາກສ່ວນຫັ້ນ ໄຂ່ມັນຈະບໍ່ໜຽວເດ້ ມັນເປັນນຳຫົວອາຫານ. ອັນນີ້ໄຂ່ໜຽວນຸ້ມດີແຊບເດ້. ເອີ ມັນ ຄົນນິຍົມໄດ້ກິນ. ແລ້ວບາງໜ່ວຍມັນຄືຢາກສີ ເອີ ສີຂຽວ. ມັນເປັນຫຍັງ ຈັ່ງຮູ້ຈັກໄຂ່ສີຂຽວ ມັນເປັນ ຈັ່ງວ່າ ບາງຄົນມັກເດ້ ຄົນມັກແຕ່ສີຂຽວເດ້. ໂອ້ ຄົນກິນດີເດ້ ສີຂຽວນະ. ເຈົ້າເຮັດໄຂ່ທຸກມື້ທຸກມື້ ເຈົ້າກໍຍັງກິນໄຂ່ຢູ່ຫວາ? ເຈົ້າບໍ່ຄິດ ກໍກິນ ຫວາ? ກິນຢູ່ຫວາ? ກິນສອງສາມມື້ກໍກິນ. ສອງສາມມື້ກິນເທື່ອໜຶ່ງ ເຮັດຂົ້ວເຮັດຕົ້ມ. ເອີ ເຮັດຂົ້ວເຮັດຕົ້ມ ນີ້ແຫຼະ ລວກ. ຖ້າຄິດຢາກເນາະ. ເອີ ກໍກິນ. ເມຍເພິ່ນກໍມາເກັບຊ່ອຍ. ສອງຜົວເມຍ. ໂອ້ ສະອອນພວກເຈົ້າເດ້ເນາະ ແຕ່ລະມື້ຂາຍໄຂ່ເປັດ ລາຍໄດ້ເຂົ້າມາແຕ່ລະມື້ ແຕ່ລະມື້ ກໍ ເດືອນໜຶ່ງກໍບໍ່ແມ່ນນ້ອຍໆ ປີໜຶ່ງວ່າເປັນປີແຮ່ງຫຼາຍ. ນີ້ກໍເປັນວິທີຫາເງິນ ເດືອນໜຶ່ງກໍ 30 ມື້ ເອົາມາຄູນເອົາວ່າເທົ່າໃດກໍໄດ້ນະ. ບັດນີ້ເຮົາເກັບລຽບຮ້ອຍແລ້ວກໍເອົາເມືອພຸ້ນຕົວະ ໄປເຊັດ ໄປທຳຄວາມສະອາດ. ໄປເຊັດ ເຊັດອອກ ແລ້ວເອົາໃສ່ ອະນາໄມ ຕຽມຂາຍ ອະນາໄມ ແລ້ວກໍຕຽມຂາຍ. ດູ ອັນໝາຍຄວາມວ່າມັນອອກໄປສາ ມັນກໍຈະກັບຄືນມາກິນອີກຫວາ? ຮອດຍາມມັນແລ້ວມັນກໍມາໂລດ. ອໍ ມັນຫາກບາງໂຕມັນກໍມາກິນ ຮອດຍາມກິນ. ສ່ວນຫຼາຍມັນມື້ຕອນສວຍ ຕອນທ່ຽງ ຕອນ 11 ໂມງ. ອັນນ່າ ເຮັກຕາໜຶ່ງບໍ່ ຂອງເຈົ້າວ່າ? ເຮັກຕາໜຶ່ງ. ຕອນນີ້ເຮົາກໍອອກມາທາງນອກ ກໍເພິ່ນກໍມີສະ ສະສອງໜ່ວຍເນາະ ອ້ອມເລີຍບໍ່? ສະອ້ອມເລີຍ. ໂອ້ ເປັນໄຮ່ນາ ກໍແຕ່ວ່າມີນ້ຳບໍ່? ເປັນຮ່ອງໄປ. ເອົາ ຍ່າງໄປເບິ່ງດູ. ໂອ້ ມັນກະ ການຊິລ້ຽງເປັດນີ້ ເຮົາກໍຕ້ອງມີ ໜຶ່ງ ໃຫ້ຕ້ອງມີນ້ຳ ມີບ່ອນຄອກເປັດຈັ່ງຊີ້ ກໍບໍ່ໄດ້ຍາກນະ. ຄອກເປັດກໍ ເພິ່ນກໍມີແຕ່ເຮັດມຸງສັງກະສີຂຶ້ນມາ ແລ້ວກໍອ້ອມຝາໄມ້ເຮ້ຍ ຫຍັງກໍໄດ້ ແລ້ວກໍປະມັນໄວ້ຫັ້ນ ກໍເບິ່ງກໍບໍ່ໄດ້ຍາກ. ແລ້ວກໍມີອັນ ບ່ອນອັນ ເຂົາຮ້ອງວ່າແມ່ນຫຍັງນີ້ ຮາງນີ້ນະ ຮາງລ້ຽງເປັດນີ້ ເອົາອາຫານ ຫົວອາຫານມາໃສ່ນີ້ ແລ້ວກໍມຸງຜ້າກັນບໍ່ໃຫ້ມັນຮ້ອນຫຼາຍ ເຫັນບໍ່? ກໍບໍ່ໄດ້ມີຫຍັງຫຼາຍ ຕາມເບິ່ງກໍໄດ້ ຕ້ອງມີນ້ຳ. ເພິ່ນມີສະ ມີຜັກຕົບ ປາມັນກໍເອີ້ນ ເປັດມັນກໍມາກິນຜັກຕົບພ້ອມ. ລາວວ່າເປັດນີ້ກິນຫົວອາຫານ ແລ້ວກໍໄຂ່ ແລ້ວກໍກິນຜັກນຳ. ຢາກໃຫ້ມັນໃຫຍ່ກໍຕ້ອງເລັ່ງອາຫານ ໄຂ່ໄດ້ໜ່ວຍໃຫຍ່ດີ. ຄືວ່າລະ ຄັນເຮົາມີດິນດອນຕອນຫຍ້າ ແລ້ວເຮົາເຮັດຫຍັງເຮົາກໍເຮັດໄດ້ ເພາະວ່າມັນສະດວກທຸກຢ່າງ. ເຮົາມີສະຖານທີ່ ສຳຄັນວ່າສະຖານທີ່ ຖ້າມີສະຖານທີ່ແລ້ວເຮົາກໍມີຫົວຄິດ ບໍ່ວ່າຢາກລ້ຽງເປັດລ້ຽງໄກ່ ເຮັດສວນຄົວແມ່ນຫຍັງມັນກໍໄດ້. ເຫັນບໍ່? ກໍບໍ່ພໍເທົ່ານັ້ນໄດ໋ ເພາະວ່າຍັງມີປາອີກ ເພິ່ນວ່າ ປາຢູ່ໃນນີ້ອີກ. ລາງເທື່ອຄັນປາເລັກປານ້ອຍ ປາຊິວປາຫຍັງກໍເປັດນຳໝົດ. 500 ໂຕກໍມື້ໜຶ່ງໄດ້ໄຂ່ປະມານ 450 ໜ່ວຍລະວ່າ ລະແຕະໜຶ່ງຫັ້ນມີ 30 ໜ່ວຍ. ຍັງບໍ່ໄດ້ຖາມລາຄາ ຈັກໜ້ອຍຊິຖາມລາຄາເພິ່ນ. ກໍ 450 ໜ່ວຍນີ້ກໍມາໄລ່ເບິ່ງກໍຊິສະເລ່ຍແລ້ວກໍຊິປະມານ 14 15 ແຕະ ປະມານນັ້ນແຫຼະ. ກໍບໍ່ຫຼຸດດອກ ມື້ໜຶ່ງເພິ່ນສ້າງລາຍໄດ້ປະມານລ້ານປາຍ. ຕອນນີ້ຕາເວັນກຳລັງຊິຂຶ້ນ ທັງສວຍງາມ ທັງທຳມະຊາດ ທັງເຫັນເປັດ ແລ້ວກໍທັງໄດ້ລ້ຽງເປັດ ແລ້ວກໍທັງໄດ້ເງິນພ້ອມ. ອັນນີ້ທຳມະຊາດແບບສ້າງລາຍໄດ້ຢູ່ຕາມແຖວຊົນນະບົດ. ລ້ຽງເປັດເຮົາຕ້ອງຢູ່ໄກໜ້ອຍໜຶ່ງ ຖ້າໄປລ້ຽງຢູ່ໃນໃກ້ໆໃນເມືອງບໍ່ໄດ້ ເພາະວ່າມັນເໝັນຂີ້ມັນ. ກະພວກຢູ່ໃກ້ເຂົາເຈົ້າກໍຊິບໍ່ມັກປານໃດ. ຕອນນີ້ເຮົາຢູ່ເຂດບ້ານອີໄລ ແລ້ວກໍອອກມາທາງອັນ ໜອງຜາ ໜອງຜາກໍໃກ້ໆກັບບ້ານນ້ຳກ້ຽງ ແລ້ວກໍບ້ານໜອງຄັນຄູ ແຖວໆນີ້ແຫຼະ ກໍບໍ່ໄກຈາກອັນ 13 ເໜືອເຂົ້າມານີ້ກໍໄດ້. ເຂດນີ້ເຂົາຮ້ອງວ່າເຂດແຖວບ້ານອີໄລໃຕ້ ກ່ອນຊິຮອດວັດ ທາງເຂົ້າມານີ້ກໍ ຊິເວົ້າລະດິນເພິ່ນກວ້າງຫຼາຍເຕີບເດ້ ບໍ່ ເປັນທົ່ງນາເພິ່ນວ່ານະ ກວ້າງຫຼາຍ. ເປັດມັນກະມັກແຫຼະ ເພາະວ່າມັນກວ້າງຂວາງດີ ມັນທຸກທາງໄປທຸກທາງມາ. ອັນນີ້ເປັນເຮືອນສວນເພິ່ນນະ ກະເຮືອນເພິ່ນກໍຢູ່ໃນບ້ານພຸ້ນລະ. ຍາມມື້ແລງເພິ່ນຕ້ອງໄດ້ເຂົ້າມານອນຢູ່ນີ້ ກະຕ່າງເຝົ້າເປັດ. ນີ້ກໍເປັນອີກໜອງໜຶ່ງ ຈັ່ງວ່າຫຼາຍໜອງຕົວະລາວນະ ບໍ່ແມ່ນໜອງດອກ ເປັນຮ່ອງ ລາວເຮັດເປັນຮ່ອງ ເພາະວ່າມັນເປັນນ້ຳ ເພາະວ່າເປັດມັນຊິໄດ້ລອຍໄປລອຍມາ. ພຸ້ນ ພາກັນແຕກມາພີ້ເບິດລະບາດນີ້ ພວກເປັດ ຊິໄປເປັນໝູ່ເດ້. ເປັດນີ້ນະ ບໍ່ຄ່ອຍຢູ່ສ່ວນຕົວ ເຫັນໝູ່ແຕກໄປໃສກໍແຕກໄປນຳ. ລາວວ່າຫັ້ນ ເປັດ 500 ໂຕນີ້ມັນບໍ່ໄດ້ໄຂ່ໝົດ ແຕ່ວ່າບາງໂຕໄຂ່ສວຍໜຶ່ງ ກໍບາງເທື່ອໄດ້ມາເກັບເອົານຳພີ້ກໍມີ ລາວວ່າເຫັນຢູ່ຕາມທາງຄັນນາບໍ່ຫຍັງ ມັນມາໄຂ່ຢູ່ພີ້ ເພາະວ່າມັນໄຂ່ຊ້າ. ປົກກະຕິແລ້ວມັນຊິໄຂ່ທັນເວລາ ຕາມເວລາເປຍ ແຕ່ມີບາງໂຕກໍສ່ວນໜ້ອຍຊ້າ. ຕາເວັນກຳລັງຊິຂຶ້ນ. ເຮົາບໍ່ຢາກມາສວຍ ເພາະວ່າຄັນມາສວຍແລ້ວ ເຮົາຊິບໍ່ທັນເຫັນເພິ່ນເຮັດຫຍັງ ມັນຊິບໍ່ຮູ້. ຕ້ອງມາແຕ່ເຊົ້າໆ ຄືສົມມຸດວ່າເປີດອອກມາຊີ້ ກໍເປັດແລ່ນອອກມາ ແລ້ວກໍເອົາຫົວອາຫານໃຫ້. ເຮົາບໍ່ຢາກໃຫ້ມັນພາດຕອນນີ້ ຈັ່ງວ່າໃຫ້ພີ່ນ້ອງເບິ່ງນຳກັນ. ໂອ້ ເພິ່ນມັກຫຼາຍເດ້ເນາະ ມາລອຍນ້ຳຢູ່ນີ້. ອ້ອມໄປເລີຍຕົວະ ຊັ້ນນະ ໜອງເລີຍ. ອ້ອມ ຂຸດອ້ອມໄປເລີຍ ມັນກໍຄັກແລ້ວເນາະ ມັນກໍສະດວກສະບາຍ. ອັນນີ້ແບບວ່າລ້ຽງເປັດແບບເປັນທຸລະກິດ ກໍແບບພີ່ນ້ອງເຮົາກໍລ້ຽງຢູ່ໃນບ້ານ ແຕ່ວ່າສີ່ຫ້າໂຕມັນກໍໄດ້ ແຕ່ມັນຫາກ ຖ້າຊິລ້ຽງຫຼາຍຕ້ອງຢູ່ແບບຊີ້ ຢູ່ທາງນອກ. ຊິມີເປັດຂາວເປັດດຳປົນກັນ. ລ້ຽງເປັດນີ້ເຮົາຈະຕ້ອງມີຮົ້ວ ມີຕາໜ່າງແບບຊັ້ນໄວ້ ອ້ອມໄປຈົນສຸດເລີຍ ເພາະວ່າເຮົາບໍ່ໃຫ້ເປັດອອກໄປທາງນອກ. ອ້ອມໄວ້ໝົດ. ຄັນແມ່ນເຮົາລ້ຽງເປັດແລ້ວ ຄັນແມ່ນຍາມນານີ້ເຮັດນາບໍ່ໄດ້ ເພາະວ່າຫຍັງ? ເປັດມັນຊິມາກິນເຂົ້າໝົດນີ້ນະ. ອັນນີ້ເພິ່ນກໍລ້ຽງເປັດລູກດຽວ. ສຳລັບສະໂຕນີ້ເພິ່ນບໍ່ໃຫ້ເປັດເຂົ້າໄປ ບໍ່ຮູ້ວ່າເພິ່ນເຮັດຫຍັງ ອາດຈະມີເຫດຜົນຂອງເພິ່ນເດີ. ຄ້າຍໆເປັນແບບທຳມະຊາດ ລາວກໍມີຫຍ້າ ປູກຫຍ້າປູກຫຍັງ ເປັດມັນກໍຂຶ້ນມາກິນຫຍ້າພ້ອມ ກິນຫົວອາຫານພ້ອມ. ນີ້ແມ່ນໝົດລະນີ້ ເປັດມັນກິນ ຕອດກິນ ລາວກໍປູກຫຍ້າພ້ອມ. ເພາະວ່າມັນເປັນຫຍ້າພ້ອມ ລາວກໍບໍ່ໄດ້ເສຍເງິນຫຼາຍ ຊື້ຜັກມາປະສົມກັບຫົວອາຫານ. ໂອ້ ຮູ້ແລ້ວ ເພາະວ່າເປັນຫຍັງເພິ່ນນັ້ນກັນໄວ້ນີ້ ເພາະວ່າລາວກັນໄວ້ບໍ່ໃຫ້ມັນມາກິນໝົດບາດດຽວ ປ່ອຍໃຫ້ມາກິນເທື່ອລະໜ້ອຍ. ຫຍ້ານີ້ກໍ ຫຼັງຈາກເຮົາໄຂ່ອອກນີ້ໄປເຮັດຫຍັງບັດນີ້? ເອົາໄປເກັບໃສ່ແຕະເຊັດອະນາໄມ. ເອົາໄປເຊັດອະນາໄມ. ເອີ ອະນາໄມ ແລ້ວກໍເອົາໃສ່ແຕະ. ເອົາເຂົ້າໄປໃນບ້ານພຸ້ນເຫລອ? ເຂົ້າໄປໃນບ້ານພຸ້ນແຫຼະ ສົ່ງເຂົາເຈົ້າ. ອໍ ແຕະໜຶ່ງຂາຍເທົ່າໃດ? ແຕະໜຶ່ງຂາຍນຳບ້ານນີ້ ເຂົາເຈົ້າມາເອົາ 80. 80 ພັນ. 80 ຄັນເຂົາເຈົ້າຂາຍສົ່ງກໍ 75. ເອີ ເອົາຫຼາຍບາດດຽວ. ເອີ ຂາຍສົ່ງ 75 ຂາຍຍ່ອຍ ເອົາ ຂາຍຍ່ອຍລະ 80. ເອີ ຂາຍຍ່ອຍ 80. ຂາຍຍ່ອຍ 80 ເທື່ອລະແຕະສອງແຕະຫັ້ນນະ 80. ມື້ນີ້ກໍຖືໄດ້ວ່າໄດ້ປະມານ 10 ປາຍແຕະເນາະ. 14 ແຕະ. 14 ແຕະ ຄູນ 4 ຄູນ 10 14 ແຕະ ກໍລ້ານກວ່າລະ. ແຕ່ລະມື້ກໍໄດ້ເງິນລ້ານກວ່າ ລ້ານກວ່າ. ລ້ານປາຍໜ້ອຍໜຶ່ງ. ລ້ານປາຍໜ້ອຍໜຶ່ງ ກໍໄລ່ ລ້ານເອັດ ລ້ານສອງແຫຼະ. ເອີ ກໍໄລ່ເອົາ ຄ່າແຮງງານແດ່. ຄ່າຫົວອາຫານ ຄ່າແຮງງານໄດ້ ກໍພໍໄດ້ກິນເຊົ້າກິນແລງນີ້ແຫຼະ. ປູກຫົວສີໄຄພ້ອມໂຕນີ້ ຫົວສີໄຄ ຮົ້ວກໍຕ້ອງເຮັດດີເຕີບ ເພາະວ່າຢ້ານງົວມີຫຍັງເຂົ້າມາ. ຢູ່ຈັ່ງຊີ້ກໍບໍ່ພໍສຳລັບອັນຂາຍເປັດຊື່ໆ ຂາຍໄຂ່ເປັດຊື່ໆ ກໍຕ້ອງໄດ້ອັນມີບັນຍາກາດດີ. ເລາະເບິ່ງບ່ອນນັ້ນ ຟາມຂອງລາວ ແລ້ວກໍເບິ່ງເປັດເບິ່ງຫຍັງ ເກັບຂອກເກັບໄຂ່ລຽບຮ້ອຍ ເຫັນສະເຫັນຫຍັງລຽບຮ້ອຍ. ເຮົາຊິມີຄຳຖາມຖາມເລັກໆນ້ອຍໆເນາະ ຄືວ່າເປັດນ້ອຍນີ້ ຕອນເຈົ້າເອົາມາ ເອົາມາ 500 ໂຕ ມາໂຕນ້ອຍໆ ນ້ອຍສ່ຳໃດ ເປັດນ້ອຍນະ? ບໍ່ໄດ້ເອົາມານ້ອຍເດ້. ໃຫຍ່ຫວາ? ເອົາເປັດສາວມາເລີຍ. ເປັດສາວບໍ? ເປັດສາວສັ່ງມາແຕ່ໄທ. ໂອ້. ສັ່ງເປັດມາແຕ່ໄທ ແຕ່ວ່າເປັດນີ້ແມ່ນ ມັນບໍ່ແມ່ນເປັດຫວຽດ ເປັດຫວຽດມັນຈະຄໍຍາວເນາະ. ອັນນີ້ເປັດມາແຕ່ໄທ. ມັນຄ້າຍກັບເປັດປັກກິ່ງ ຫາກບໍ່ແມ່ນ. ອັນຄໍສັ້ນອັນນີ້. ເຂົາມາສົ່ງໃຫ້ເຮົາເລີຍຫວາ? ເຂົາເອົາມາສົ່ງ ໂຕໜຶ່ງ 175 ບາດ. ໄລ່ຊື້ເປັນ ໄລ່ເປັນໂຕ ເປັນໂຕ ຊື້ເປັນໂຕ ໂຕໜຶ່ງ 175 ບາດ ເອົາມາສົ່ງຮອດທີ່. ຮອດທີ່ເລີຍ. ຮອດທີ່ ເອົາມາແຕ່ໄທ. ເປັດໃຫຍ່ເລີຍ ມາລ້ຽງຢູ່ປະມານທິດໜຶ່ງ ສອງທິດນີ້ກໍເລີ່ມໄຂ່ເທື່ອລະສີ່ຫ້າໜ່ວຍ. ຕອນເອົາມາຫັ້ນ ເຮົາຮູ້ຈັກຢູ່ບໍ່ວ່າເປັດຜູ້ເປັດແມ່ແນວໃດ? ບໍ່ຮູ້ແຫຼະ ບໍ່ຮູ້. ເຂົາກໍວ່າ ເຂົາວ່າເປັດແມ່. ເຂົາວ່າຮັບປະກັນວ່າບໍ່ມີເປັດຜູ້. ຄັນມີເປັດຜູ້ລະ ຄັນເຂົາເຫັນຫຼົງມານັ້ນລະແມ່ນເອົາສົ່ງເຂົາ. ເຂົາບອກນັ້ນນະ. ເຂົາບອກແນວນັ້ນ. ແລ້ວເຮົາກໍມາໃຫ້ຫົວອາຫານໄຂ່ກິນເອງ. ເອົາຜັກເອົາເຫຍື່ອແລ້ວປົນເນາະ. ແຕ່ເປັດນີ້ ອັນ ເຈົ້າມາທີແລກມັນດົນປານໃດມັນເລີ່ມໄຂ່ຂອງເຈົ້າ? ເອົາມາປະມານ 2 ອາທິດ ທິດໜຶ່ງສອງທິດກໍເລີ່ມໄຂ່ເທື່ອລະສີ່ຫ້າໜ່ວຍ ເທື່ອລະ 10 ປາຍໜ່ວຍ. ເລີ່ມຫຼາຍຂຶ້ນ ຫຼາຍຂຶ້ນ. 3 ທິດ ເດືອນໜຶ່ງນີ້ກໍເລີ່ມໄດ້ຫ້າຫົກແຕະ. ວ່າເດືອນທີສອງມາກໍເລີ່ມໄດ້ 10 ຊີ້ນະ. ແລ້ວຕົກມາເດືອນນີ້ໄດ້ ລ້ຽງມານີ້ໄດ້ 4 ເດືອນນີ້ລະ. 3 ເດືອນ 4 ເດືອນນີ້ລະ ກໍເລີ່ມໄດ້ 14 15 ແຕະ. 14 ປະມານ ແຕ່ກໍເລີ່ມຫຼາຍຂຶ້ນ ກໍປະມານນັ້ນແລ້ວນະ ເພາະວ່າ ປະມານນັ້ນແລ້ວ ມັນກໍເບິດຢຽດ. ໂຕໜຶ່ງໄຂ່ໜ່ວຍດຽວເທົ່ານັ້ນ. ໂຕໜຶ່ງໄຂ່ໜ່ວຍດຽວ ເປັດເຮົາ 500 ນີ້ມັນໄດ້ 400 ປາຍ 450 ບໍ ຫຼືວ່າ 440 ບາງມື້. ເພາະວ່າຄືເຮົາເວົ້າກັນ ບາງໂຕມັນກໍບໍ່ໄຂ່ພ້ອມເນາະ. ບາງໂຕມັນກໍບໍ່ໄຂ່ພ້ອມ. ໄຂ່ບ່າມື ຫຼືວ່າໄຂ່ທາງນອກກໍມີ ເປັນຈັ່ງຊັ້ນເນາະ. ບາງໂຕມັນກໍເປັນໝັນ ເຮົາກໍບໍ່ຈັກ. ມັນມີຊ່ວງໜຶ່ງຫັ້ນມັນຫຼຸດໄດ້ 400 ຖ້ວນ. ແລ້ວມາເລີ່ມຂຶ້ນອີກສອງສາມມື້ ມື້ນີ້ໄດ້ 450 440. ອັນນີ້ເວົ້າເລື່ອງຫົວອາຫານແດ່ ເຮົາເຈົ້າຊື້ກໍ 250,000 ແລ້ວ ບັດນີ້ເຈົ້າກໍຂາຍຂີ້ມັນເອງ ເຈົ້າຂາຍຂີ້ເປັດອີກກໍໄດ້. ຂີ້ນີ້ຍັງບໍ່ທັນໄດ້ຂວດອອກຂາຍຈັກເທື່ອ. ແຕ່ວ່າຂາຍແມ່ນບໍ່? ຂາຍເປັນຝຸ່ນ. ຂາຍ ເຈົ້າຊິໃຫ້ຂາຍມັນຫຼາຍໆ ແລ້ວເຮົາກໍຂູດອອກຂາຍ. ກໍສະແດງວ່າເຮັດຊື້ຫົວອາຫານມາແລ້ວ ມາຂີ້ອອກໄປກໍຂາຍເປັນຝຸ່ນອີກ ກໍໄດ້ເງິນຄືນມາອີກ ກໍສະແດງວ່າກໍບໍ່ໄດ້ຫຼາຍ ບໍ່ໄດ້ເສຍຫຼາຍປານໃດຊັ້ນນະ. ເວົ້າກໍໄດ້. ບັດນີ້ຄັນເປັດສຸດໄຂ່ເດ້ບັດນີ້ 3 ປີບໍ່ ເທົ່າໃດ ຕາມໄດ້ຍິນ? 3 ປີ ເຂົາເຈົ້າກຳນົດໃຫ້ 3 ປີ ເປັດສຸດໄຂ່ເຮົາກໍຂາຍອອກໂຕໜຶ່ງ 40 ພັນ. ໂຕໜຶ່ງ 40 ພັນ. ຂາຍໃຫ້ພວກເຂົາເຈົ້າ ຮ້ານອາຫານ ເຂົາເຈົ້າໄປຕົ້ມເຮັດເປັດພະໂລ້ ເປັດຫຍັງ ຕົ້ມເຂົ້າປຽກເຂົ້າຫຍັງຊີ້ນະ. ເປັດອັນນີ້ແຊບບໍ່? ແຊບ ມັນໆ ແຖວຢູ່ແຖວສີໄຄເດ້. ອໍ ເຂົາຕົ້ມເຂົ້າປຽກຂາຍ ນ້ອງໄປກິນຢູ່ແຖວສີໄຄ ນ້ອງໄປເຫັນ. ໂອ້ ຄັນເຮົາຊິມາເວົ້າລະ ກູຕົວນີ້ວ່າ. ແມ່ນ ຄັນເຮົາຊິມາເວົ້າໃນແງ່ໜຶ່ງເນາະ ເພາະວ່າເຮົາຊື້ມາຈາກໄທກໍ 100 ກວ່າບາດບໍ່ ໂຕໜຶ່ງ? 175. ແລ້ວບັດນີ້ເຮົາມາຂາຍໂຕໜຶ່ງ 40 ນີ້ ມັນກໍດຽວສະທໍ່ກັນບໍ່ແມ່ນຫວາ? ບໍ່ແລ້ວ ບໍ່ທໍ່ແລ້ວ. 100 ໜຶ່ງກໍ 70 ພັນແລ້ວ ຊື້ມາໃໝ່ນະ. ບັດນີ້ເຮົາມາຂາຍອອກ ມັນເບິດໄຂ່ ເຮົາມາຂາຍອອກກໍໂຕໜຶ່ງ 30-40 ພັນກີບນີ້ກໍ. ຄືວ່ານັ້ນແຫຼະເນາະ ໄຂ່ຫັ້ນກໍແຕະໜຶ່ງກໍມີ 30 ໜ່ວຍ. ແຕະໜຶ່ງ 30 ໜ່ວຍ. ແຕະໜຶ່ງກໍປະມານ ເຂົາເຈົ້າເວົ້າໄປກໍ 80 ພັນກີບ. 10 ໜຶ່ງກໍ 300. ຂາຍເອກະຊົນ ຂາຍຍ່ອຍ 80 ພັນກີບ ຂາຍສົ່ງກໍ 75 ບໍ່ 70 ວ່າຊັ້ນເນາະ. 75 70 ປະມານນັ້ນ. ຄັນແມ່ນເຈົ້າຂາຍໄປແລ້ວ ເອົາຊຸດໃໝ່ເຂົ້າມາເລີຍບໍ່? ເອົາ ຊິເອົາຊຸດໃໝ່ເຂົ້າມາ. ຂາຍແລ້ວກໍຊຸດໃໝ່ເຂົ້າມາ. ສັ່ງມາແຕ່ໄທຄືເກົ່າ? ມາແຕ່ໄທຄືເກົ່າ. ໄທຢູ່ແຖວໜອງ ແຖວອີສານເຮົານີ້ຫວາ? ອີສານເຮົານີ້ແຫຼະ. ອໍ ສັ່ງອີສານເຮົານີ້. ເກັ່ງເນາະ. ດຽວນີ້ກຳລັງເລີ່ມຊິຕິດຕໍ່ເອົາພວກເປັດອັນນ່າ ອີຫຍັງ ຈິບຈິງບໍ ມີຫຍັງນີ້ນະ ບໍລິສັດເປັດກຶກ. ເຂົາເຈົ້າຊິເອົາໃຫ້ ເຂົາເຈົ້າເປັດເຂົາເຈົ້າ ຫົວອາຫານເຂົາເຈົ້າ. ແຕ່ນ້ອງເປັນແຕ່ຄົນລ້ຽງ. ລະປັນກັນ. ກຳລັງນີ້ວ່າຊິເຮັດຄອກເຮັດຫຍັງ ກຳລັງກຽມຊິເຮັດຄອກ. ດີເດ້ເນາະ ແນວນັ້ນເນາະ. ຊິເຮັດຄອກ ວ່າຊິເອົາລົງຈັກ ແຕ່ເຂົາຊິເອົາລົງໃຫ້ແລ້ວ. ຢ່າງທີ່ຫຼາຍມັນຕ້ອງແມ່ນ 3,000 4,000 ແລ້ວເຂົາເອົາລົງນະ. ເປັດນີ້ບໍ່ຕາຍງ່າຍຕິ? ບໍ່ ບໍ່ ເຂົາໃສ່ຢາໃສ່ຫຍັງມາ. ຕາມທີ່ຜ່ານມາຍັງບໍ່ທັນຕາຍບໍ່? ເຂົາສີດວັກຊີນວັກຫຍັງມາລຽບຮ້ອຍເບິດ. ໂອ້. ປະກັນມາໃຫ້ເຮົາຮຽບຮ້ອຍແລ້ວນະ. ແປວ່າຮັບປະກັນເນາະ ກໍດີໄປແນວໜຶ່ງ. ຮັບປະກັນ ຄືວ່າຢ້ານ ແຕ່ວ່າເຮົາເບິ່ງມັນວ່າມັນມີຂີ້ຂາວຫຼາຍ ເຮົາກໍໂທຫາເຂົາ ເຂົາກໍເອົາປຸຍ ເອົາຫົວອາຫານອັນນ່າ ເປັນຢາ ປະສົມຢາ ໂອ້ ມາໃຫ້ເຮົາ ແຕ່ວ່າມັນຈະແພງກວ່ານີ້ໜ້ອຍໜຶ່ງ. ລື່ນກັນ ສົມມຸດວ່າຫົວອາຫານເຮົານີ້ ເຮົາເຄີຍຊື້ 50 ເປົານີ້ 12 ລ້ານຊີ້ນະ ມັນກະຊິຂຶ້ນຢູ່ເປັນ 12 ລ້ານ 3 ແສນ ເພື່ອເຮົາຫົວອາຫານມັນ ຢານະ ມາໃຫ້ມັນນະ. ກໍຖືວ່າທຸລະກິດເຈົ້ານີ້ກໍຖືວ່າງ່າຍ ແລ້ວກໍໄປໄດ້ດີ. ແລ້ວເຈົ້າຊິລ້ຽງຫຍັງ? ລ້ຽງໄກ່ ຢາກຄິດລ້ຽງໄກ່ລ້ຽງໝູບໍ່? ຄິດຢາກລ້ຽງໄກ່ອີກ ຢາກໄກ່ລາດກໍຍັງລົງ ທ່ຽວລົງໜອງນັ້ນ ເອົາລົງໜອງ ຕົວໜອງບົວ ມີຫຼາຍໜອງ. ເອີ ທ່ຽວລົງຕົວ ມາແລ້ວບັດນີ້ ໄຂ່ກໍມາຮອດບ້ານແລ້ວບັດນີ້. ເພິ່ນເອົາມາເຮັດຢູ່ພີ້ ຢູ່ບ່ອນອັນມ້ຽນລົດເພິ່ນພີ້ ເພາະວ່າສະດວກສະບາຍເດ້. ໄດ້ມາປະມານ 400 ປາຍໜ່ວຍມື້ນີ້ເນາະ ເກືອບ 500. ດູເຮັດ ໂອ້ ແຕກຕົວໜຶ່ງ ເອົາໃສ່ແຕະ ແຕະໜຶ່ງມີ 30 ໜ່ວຍ. ມື້ນີ້ກະວ່າຊິຂາຍໝົດຢູ່ບໍ່ມື້ນີ້? ຮະ ໝົດຫວາ? ບໍ່ໝົດທຸກມື້. ໂອ້ ໝົດທຸກມື້ເນາະ. ເລື່ອງຂາຍບໍ່ມີບັນຫາແມ່ນບໍ່? ຂາຍງ່າຍຢູ່. ເຫັນບໍ່? ກໍຕ້ອງໄດ້ເຊັດ ມາແລ້ວກໍໄດ້ເຊັດ ທຳຄວາມສະອາດ ຜ້າປຽກ ເຊັດແຕ່ລະໜ່ວຍ. ໄຂ່ເຈົ້າມັນໜ່ວຍໃຫຍ່ອີ່ຫຼີ ໄຂ່ເຈົ້າ. ປາດ ໄຂ່ບັກຂະໜາດເລີຍ ຕົວເລັ່ງຫົວອາຫານ ມີແຕ່ໄຂ່ໜ່ວຍໃຫຍ່ໆງາມໆ. ແລະ ມື້ນີ້ກໍໄດ້ລ້ານກວ່າແລ້ວເນາະ ມື້ນີ້ເນາະ ລວມແລ້ວ. ໂອ້ ຫາເງິນແບບງ່າຍໆຕົວະຊັ້ນນະ. ກະໝົດເທົ່ານີ້ເນາະ ອັນສຳລັບວິດີໂອຕົວນີ້ກໍໄດ້ ກະມານີ້ກະຢາກມາຖ່າຍຄລິບເລື່ອງລ້ຽງເປັດ ແລ້ວກະມີໄຂ່ອອກໄປຂາຍ. ຄອບຄົວເພິ່ນດຸຫຼາຍ ຄອບຄົວເພິ່ນນະ ບໍ່ໄດ້ຢູ່ລ້າ ແຕ່ລະມື້ກະເຮັດວຽກແບບນີ້ລະ ຢູ່ຕາມຟາມເປັດ ເກັບໄຂ່ໄດ້ມື້ລະ 400 ກວ່າໜ່ວຍຂາຍ. ກໍຖືວ່າສ້າງລາຍໄດ້. ເອົາ ຂອບໃຈຫຼາຍໆເດີ ທີ່ວ່າພີ່ນ້ອງທີ່ວ່າເຂົ້າມາຮັບຊົມວິດີໂອນີ້.